ເອົາ ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມກາງຄືນນະທຸກຄົນ. ຕອນນີ້ເຮົາຊິອອກໄປໄຕ່ຕາກັບພັນທອງທຸກຄົນ. ພຸ້ນແຫຼະ ຊິຂຶ້ນຫຼັງພູອາເລົາ ແລ້ວກະໄປໃສ່ພູມັນທຸກຄົນ ແລ້ວກະໄປແຖວຖ້ຳມາຍຳຮຳນະທຸກຄົນ. ຈັ່ງໃດກະຝາກໄປຕິດຕາມນຳກັນທຸກຄົນ ວ່າຊິມານຫຼືບໍ່ມານໃນຄ່ຳຄືນນີ້ນະ. ໄປ ໄປລຸ້ນນຳກັນເລີຍທຸກຄົນ. ກຳລັງປີນພູທຸກຄົນ. ພຸ້ນແຫຼະ ເຮົາຊິໄປຫາເບິ່ງຢູ່ຫຼັງພູພຸ້ນນະ. ເຮົາຊິເຍືອງລົງທາງນັ້ນເລີຍທຸກຄົນ. ປີນພູບາດໃດນີ້ ບ່າວສັນຍາເມື່ອຍບາດນັ້ນໂລດນະ. ມັນຊັນແຮງ ພູໜ່ວຍນີ້ທຸກຄົນ ມັນຊັນແຮງນະ. ໂອ້ຍ ທຸກຄົນ ເພື່ອຊິປີນຂຶ້ນໄດ້ທຸກຄົນເອີຍ. ພູ ຄວາມຊັນພູ ປານຂຶ້ນຕົ້ນໄມ້ເລີຍນະ. ເບິ່ງໜ້າຜານີ້ທຸກຄົນ. ໂອ້ຍ ຍັງສູງບໍ່? ໂອ້ໂທ້ ເພື່ອຊິຮອດທຸກຄົນ. ເບິ່ງນີ້ ຊັນຈິງໆຂຶ້ນເລີຍນະ. ພູ ໄລ່ລົງພີ້ກໍບໍ່ໃຫ້ທຳມະດານະ. ເອົ້າ ເຮົາຊິເດີນທາງກ່ອນບັດນີ້ທຸກຄົນ. ຮອດຫຼັງພູເປັນທີ່ຮຽບຮ້ອຍທຸກຄົນ. ຕອນນີ້ເຮົາກຳລັງຊິເດີນທາງໄປບ່ອນທີ່ມີສັນຍານນະທຸກຄົນ ເພາະວ່າເຮົາຊິໄດ້ໂທມາບ້ານກ່ອນ. ເຮົາມາຫຼາຍມື້ແລ້ວທຸກຄົນເອີຍ ຄິດຮອດລູກຮອດເມຍແລ້ວ ເຮົາກໍໄດ້ຊິໂທ. ຫຼັງຈາກໂທຫາເພິ່ນແລ້ວ ເຮົາກໍຊິໄດ້ອອກໄປໄຕ່ຕາເລີຍທຸກຄົນ ກໍວ່າແມ່ນນະ. ໂອ້ຍ ທຸກຄົນ ຮອດໂງ່ນຫີນແລ້ວ ງາມເລີຍ ໂງ່ນຫີນທຸກຄົນ. ໂອ້ ໂງ່ນຫີນໂຕນີ້ ຄັນຝົນຕົກນີ້ ຊ່ອນຝົນໄດ້ນະທຸກຄົນ. ມັນເປັນຫຼືບຖ້ຳເລີຍນະ. ໂອ້ ຮອດບ່ອນໂທຫາເມຍແລ້ວທຸກຄົນ ດັງຟືນດັງໄຟແລ້ວທາງຫຼັງນີ້ ເພື່ອຊິຂຶ້ນມາຮອດນີ້ ໂອ້ຍ ພໍແຮງທຸກຄົນ ມັນໄກນະ. ຫຼັງຈາກນັ້ນເຮົາກໍຊິໄດ້ລົງໄປໄຕ່ຕາພຸ້ນແຫຼະ ທາງພູມັນພຸ້ນແຫຼະທຸກຄົນ. ລໍລຸ້ນນຳກັນເລີຍ ຊ່ວງເດິກທຸກຄົນ. ໄປທຸກຄົນ ໄດ້ເວລາໜ້າທີ່ເຮົາແລ້ວນະ ຄືຮອດຕາມເປົ້າໝາຍທີ່ເຮົາຊິໄປຫາໄຕ່ຕາແລ້ວນະທຸກຄົນ. ໂອ້ຍ ທຸກຄົນເອີຍ ໜາວແຮງອີ່ຫຼີຊ່ວງນີ້. ໂອ້ຍ ໂພດວ່ານະ. ໄປລຸ້ນນຳກັນທຸກຄົນ ວ່າຊິເປັນແນວໃດໃນຄ່ຳຄືນນີ້ນະ. ເຮົາໃຫ້ພັນທອງເຂົ້າກ່ອນນະທຸກຄົນ. ເຮົາຊິລໍລຸ້ນມັນຫັກຫຼັງພັນທອງ ກຳລັງແລ່ນເຂົ້າມາທາງນີ້ນະ. ມີຫຼາຍໂຕທຸກຄົນເອີຍ. ໄປລຸ້ນນຳກັນເລີຍທຸກຄົນ ລຸ້ນນຳກັນ. ເຮັດໄວ້ຈັ່ງໃຫ້ມັນຕື່ນ. ມັນຖືກລົມ ມັນຖືກລົມ ບໍ່ທັນຈ່ອຍທຸກຄົນເອີຍ. ໝູໂຕດຽວບໍ່ນະ? ໄດ້ຍິນແລ່ນ ອື ລົດແລ້ວວ່າທຸກຄົນ. ແລ່ນກໍແລ່ນຂຶ້ນໄປເທິງໆພຸ້ນນະ. ເຮົາຢາກລັດກໍຈັກຊິລັດຈັ່ງໃດ ມັນໄດ້ຖືກກິນກ່ອນນະ. ເອົາ ໄປລຸ້ນໂຕໃໝ່ທຸກຄົນ. ໂຕນີ້ຖືວ່າພາດນະ. ໂອ້ຍ ທຸກຄົນ ອອກໄປດຽວນີ້ເລີຍໂລດນະ. ນີ້ຮອຍມັນທຸກຄົນ ນີ້ເບິ່ງນີ້ ນີ້ຮອຍມັນນີ້ ກັດນ້ອງບົກໄປໃໝ່ໆເລີຍນີ້. ໂອ້ ທຸກຄົນເອີຍ ຍັງປຽກເລີຍນີ້ນະ. ນີ້ ໄປດຽວນີ້ເລີຍທຸກຄົນ. ໂອ້ຍ ມາບໍ່ທັນນະ. ແມ່ນເລີຍນີ້ ຍັງປຽກຢູ່ທຸກຄົນນີ້. ໂອ້ຍ ເສຍດາຍເດ້. ຮອຍຈົນມັນມົນທຸກຄົນ. ຮອຍມັນຈົນມັນມົນເລີຍນະ. ບໍ່ມີວີ່ແວວຫຍັງເລີຍທຸກຄົນເອີຍ. ພໍບັກຖອກກໍບໍ່ທັນ. ມັນໄດ້ຍິນສຽງເຮົາ ແລະມັນກໍໄດ້ຍິນອັນ ກິ່ນເຮົານີ້ນະທຸກຄົນ ເພາະວ່າເຮົາຢູ່ເໜືອລົມ ມັນຢູ່ທາງໃຕ້ລົມນະ ມັນແຕກໄປເລີຍ ອູ້ ອູ້ ອູ້. ບາດໃນຕົ້ນໝາກບົກນີ້ນະທຸກຄົນ ກໍຄືເຮົາເຂົ້າມາບໍ່ທັນ ມັນໄປກ່ອນທຸກຄົນເອີຍ. ໂອ້ຍ ເສຍດາຍເດ້ ໝູຊຸມໂຕໃຫຍ່ໆທຸກຄົນ. ໂອ້ຍ ເອົາ ລໍລຸ້ນໂອກາດໜ້ານະທຸກຄົນ. ເຮົາກໍຊິເມືອຖຽງນາໜ້ອຍກ່ອນນະ. ຮອດຖຽງນາ ຖຽງໜ້ອຍຄອຍຮັກແລ້ວທຸກຄົນ ບາດນີ້ ຮອດຖຽງນາໜ້ອຍແລ້ວນະ. ໂອ້ຍ ທາງພໍ່ເພິ່ນ ພໍ່ເພິ່ນມາແລ້ວບໍ່? ນອນຢູ່ທຸກຄົນ. ມີແຕ່ເຮົາຊິໄດ້ພັກຜ່ອນແຫຼະ ພຸ້ນແຫຼະ ຕື່ນຕອນເຊົ້າຟ້າສະຫວ່າງພຸ້ນແຫຼະ ຈັ່ງຊິໄປຕໍ່ກົງຕໍ່ໄກ່ອີກນະທຸກຄົນ. ເມື່ອຍເນາະ ພັນທອງເນາະ. ເຫັນກະບໍ່ໄດ້ມັນ ແມ່ນບໍ່? ມັນຕື່ນສຽງກ່ອນນະ ແຕ່ວ່າໃນຕອນໝາກບົກນີ້ເຂົ້າມາບໍ່ທັນມັນທຸກຄົນ. ເອົ້າ ບັດນີ້ເຮົາກໍຊິໄດ້ພັກຜ່ອນກ່ອນນະທຸກຄົນ ຊິໄດ້ພັກຜ່ອນເອົາຫູເອົາຕາກ່ອນ ພໍມີແຮງ ພໍໄດ້ອັນໄປຕໍ່ໄກ່ ຫຼືວ່າພໍໄດ້ຍ່າງເມືອບືອື່ນນະ. ອ້າຍ ທຸກຄົນເອີຍ ໜາວອີກແລ້ວ. ໂອ້ຍ ຊິໄປໄດ້ຕໍ່ໄກ່ກ່ອນນະທຸກຄົນ. ນີ້ໄກ່ກະຄັນດີແທ້ໆນະ ຕອນເຊົ້ານີ້. ອັນນີ້ຄືທຸກຄົນ ເຮົາຊິໄປຕໍ່ພຸ້ນແຫຼະ ກັບພັນທອງເພິ່ນ ຕໍ່ຢູ່ເທິງຫຼັງອາເລົາພຸ້ນແຫຼະທຸກຄົນເອີຍ. ຫຼັງພູມັນ ດ່ານພູມັນ ເວົ້າຜິດທຸກຄົນ. ໄປ ບາດນີ້ໄປລຸຍນຳກັນ ໄກ່ກະຄັນດີອີ່ຫຼີ. ຕໍ່ຄືນເປັນທີ່ຮຽບຮ້ອຍທຸກຄົນ. ພັນທອງປັກໃຫ້ນະນີ້ ຄືເຮົາບໍ່ເຄີຍຕໍ່ຄືນຈັກເທື່ອ. ໄກ່ເຮົາກໍຈະວາງນີ້ທຸກຄົນ ລໍລຸ້ນນຳກັນວ່າຊິເປັນຈັ່ງໃດນະ. ໂອ້ຍ ເມື່ອຍທຸກຄົນເອີຍ ຕໍ່ກົງຕໍ່ໄກ່ກໍບໍ່ໄດ້ນະ ມີແຕ່ທາງເຮົາກໍຊິໄດ້ຍ່າງກັບທັບກ່ອນທຸກຄົນ. ຊິຮອດຖຽງນານ້ອຍແລ້ວນະບັດນີ້. ໂອ້ຍ ເມື່ອຍທຸກຄົນເອີຍ. ມື້ນີ້ເຮົາຊິໄດ້ເດີນທາງກັບເລີຍນະ ຕໍ່ໄກ່ກໍມັນບໍ່ເຂົ້າ ມັນຍັງບໍ່ທັນໄດ້ຮອດຍາມມັນມັ້ງ. ໄດ້ຫຍັງກິນເຂົ້າ? ປາ ໂອ້ຍ ປາຈະເປະຮະ. ເປັນໃດຕໍ່ໄກ່? ເໝືອນເດີມ. ຫື? ເໝືອນເດີມຄືວ່າ ຍິງບໍ່ຖືກ. ມັນເຂົ້າມາບໍ່ແຫຼະ? ເຂົ້າ. ຮອດບໍ່ໄກ່ເຈົ້າ? ຮອດ ໄກ່ແມ່. ອໍ ໄກ່ແມ່. ເອົ້າ ໝານບໍ່ໄກ່ຂ້ອຍ? ໝານ ໝານ ໝານ. ຖ້າສຸດໜ້າພຸ້ນແຫຼະທຸກຄົນ ໄກ່ບ່າວສັນຍານີ້ບໍ່ໝານນະ. ເອົ້າ ຊິໄດ້ເດີນທາງກ່ອນທຸກຄົນບາດນີ້. ທາງພັນທອງກໍຊິຫາບຄືເກົ່ານີ້ແຫຼະ ໄຄຢູ່ດອກ ມື້ນີ້ເບົາ ກິນປາໄປໝົດຫຼາຍໂຕແລ້ວນະ. ໂອ້ ນຳເຂົ້າສຸກ ເຂົ້າສຸກ. ເອົານະແມ່ ເຂົ້າສຸກ ມັນໜັກເຂົ້າສຸກ. ໂອ້ ຄືບໍ່ມັດໃສ່ອັນນັ້ນ ມັນຈະຊິໜັກເກີນກັນ. ຫຍັງ? ມັດໃສ່ຄໍ. ໄປທຸກຄົນ ບາດນີ້ເດີນທາງກ່ອນນະ ຊິໄດ້ເດີນທາງກ່ອນບາດນີ້. ກັບຈາກຖຽງນານ້ອຍແລ້ວນະທຸກຄົນ ບາດນີ້ ຈຸດປະສົງຂອງເຮົາມື້ນີ້ກະຈະມຸ່ງໜ້າພຸ້ນແຫຼະ ເມືອບ້ານທຸກຄົນ ເພື່ອຊິຮອດກະປະມານ 2-3 ໂມງພຸ້ນແຫຼະນະ ປະມານນັ້ນແຫຼະທຸກຄົນ. ອັນນີ້ຈະເປັນຂົວ ຫຼືວ່າສະພານຂອງນາຍພານຮຽງທີ່ບັກລົງຂວ້າມນ້ຳກໍວ່າແມ່ນນະ. ໂອ້ຍ ທຸກຄົນເອີຍ ແດດເປັນແດດນະ ມາແຕ່ເຊົ້າໆກໍດີແລ້ວເດ້. ກຳລັງຮອດຫ້ອງພັກນ້ຳ ຍັງອີກບໍ່ໄກກໍຈະຮອດຫ້ວຍລະຫາງນະທຸກຄົນ. ເມື່ອຍທຸກຄົນ ໃຄແຕ່ໄດ້ຟັງເພງແດ່ນະ. ມາຮອດນີ້ແລ້ວກະຊິໄດ້ພັກຜ່ອນກ່ອນທຸກຄົນ. ບ່າວສັນຍາໄດ້ຍິນເຈັບໃນເອິກເລັກນ້ອຍ ສົງໄສມີອາການແຫຼະທຸກຄົນ. ເຊັກເບິ່ງກ່ອນນະ ຕວດສອບເບິ່ງກ່ອນທຸກຄົນ. ໄດ້ຍິນເຈັບແລ້ວນະ ບໍ່ແມ່ນວ່າຖອດເສື້ອເຊັບຊີດອກ. ເຮີ້ຍ ແມ່ນອີ່ຫຼີທຸກຄົນ. ມັນກໍມັກແທ້ເນາະ. ເອົາຫັ້ນນະ. ໂອ້ຍ ສະເພາະດອກ ແກວ່າເຈັບ ຕາມກັດໂລດນະ. ແນວອອກ ຂໍເດີ. ບໍ່ອອກ. ເອີຍ ທຸກຄົນເອີຍ ນີ້ ນີ້ນະ ຕີກຍຸຍໆ ເບິ່ງ ຊິໃຫ້ເບິ່ງ. ບໍ່ເຫັນຊ້ຳ ໄປແລ້ວ. ໂອ້ ບໍ່ໄດ້ໃຫ້ໄປແລ້ວ ກິນເຈົ້າປານນີ້ ນີ້ ຕີກຢູ່. ອັນນີ້ຈະເປັນໂຕເຫັບນະທຸກຄົນ. ຊີ້ນເຮົາຈົນຂຶ້ນມາປໍເທົ່າບາດເລີຍ ມັນເຫັດ. ນີ້ເດ້ຕົວໜຶ່ງ. ຮະ? ແມ່ນບໍ່ນີ້? ແມ່ນນີ້. ເອົາອີກແລ້ວ. ໂອ້ຍ ສອງໂຕເລີຍທຸກຄົນ. ມັນຢູ່ໃນຖຽງເຮົາຫຼາຍອີ່ຫຼີ. ໂອ້ຍ ໄຕ່ກະດຸມກະດຸມເລີຍນະ ແມ່ເຫັບນະນີ້. ໂອ້ຍ ເຈັບ ເຈັບ. ເອົາ ທຸກຄົນ ຫຼັງຈາກເຮົາພັກຜ່ອນຈັກ 10 ນາທີແລ້ວນະ ເຮົາກໍໄດ້ເອົາອອກເຫັບ ເຫັບກິນໝົດຕົ້ນໂຕນີ້ທຸກຄົນ. ນອນກາງຄືນນອນກັບເຫັບນະ ຈົນກວ່າມັນອີ່ມ ມັນເຈັບ ຈັ່ງໄດ້ເຫັນທຸກຄົນເອີຍ. ບັດເອົາອອກແລ້ວ ໂອ້ຍ ແຮງເຈັບທຸກຄົນ. ບັດນີ້ເຮົາກໍຊິໄດ້ເດີນທາງກ່ອນນະ ພຸ້ນ ທາງພານທອງເພິ່ນ ບັດມ້ຽນໄປໄດ້ ພ້ອມແລ້ວບໍ່? ພ້ອມແລ້ວ ໄປ ພ້ອມແລ້ວ ໄປ ລຸຍທຸກຄົນ. ບາດນີ້ ມາຮອດລະຫວ່າງທາງທຸກຄົນ ທາງຊຸມເພິ່ນກະຈັກເຫັນຜັກອີສັງ ເອົາຫາ ເອົາຫາມ ຜັກຫຍ້າງ່າຍ ຫຍ້າງ່າຍ ຊັ້ນຄືເປັນອັນນີ້ ນີ້ແຫຼະຜັກຫຍ້ານະນີ້ ບາງຄົນເອີ້ນຜັກໜຸ່ມຫຍ້າ ຜັກໜຸ່ມຫຍ້າ. ໃຜຊິວ່າຜັກຫຍ້າງ່າຍ ຜູ້ຍິງກິນນີ້ໜຸ່ມຫຍ້າ. ອັນນີ້ຫັ້ນໃດ ກິນໄດ້ແຕ່ຜູ້ຊາຍ. ວ່າເຈົ້າຢ່າໃຫ້ເມຍເຈົ້າກິນໄດ້ຄັນຊັ້ນ. ໂອ້ຍ ຂ້ອຍແຮ່ງມັກເມຍຂ້ອຍໜຸ່ມຫຍ້າ. ມັນຈັ່ງເວລານອນກໍເອົາຫົວໝູນໂລດອອກ ສາວຫາສະບາຍ. ເອົາແບບຊັ້ນໂລດບໍ່? ໂອ້ ຂ້ອຍນີ້ບໍ່ໃຫ້ເມຍຂ້ອຍກິນໄດ້ຂ້ອຍ. ເປັນແນວໃດ? ຢ້ານນົມເມຍຂ້ອຍຍ່ານ. ບໍ່ໃຫ້ກິນແລ້ວ. ຍ່ານກໍດີແຕ່ວ່າ ບໍ່ເກັບເມືອເມືອງຊົນດອກທຸກຄົນ ຜັກນັ້ນນີ້ນະ ຜັກບໍ່ດີ ຜັກນົມຍ່ານ. ພານທອງເພິ່ນວ່າຢາກໃຫ້ເມຍເພິ່ນກິນ ຊິເອົາມາເຮັດມອນເລີຍເພິ່ນວ່າ. ໂຕອ່ອນກັບໂຕແກ່ ສູ້ໂຕແກ່ບໍ່ໄດ້ເດີ ແຊບ. ໂຕອ່ອນມັນຂາດ. ຫຼັງຈາກເຮົາຍ່າງຕາມປ່າມາທຸກຄົນ ພໍ້ໝາກໄມ້ຊະນິດໜຶ່ງນະ ທີ່ມັນສຸກແລ້ວທຸກຄົນ ໜ້າກິນອີ່ຫຼີ ແຕ່ຕອນນີ້ມັນຫຼົ່ນນະ. ນີ້ທຸກຄົນ ໂອ້ ງາມອີ່ຫຼີນະ ນີ້ ເມື່ອຍອີ່ຫຼີທຸກຄົນ ຊິມລອງເບິ່ງນະ ງາມອີ່ຫຼີທຸກຄົນ. ລົດຊາດຫອມທຸກຄົນ ຫອມຫວານນະ. ຄືມັນຫວານຢູ່ເດ້ທຸກຄົນ ຫວານແຮງເລີຍ. ກົກມັນຈະເປັນລັກສະນະນີ້ທຸກຄົນ. ໝາກມັນສຸກເຕັມເລີຍນະ ຢູ່ເທິງພຸ້ນ ເຕັມໝົດເລີຍໝາກມັນທຸກຄົນ. ຂຶ້ນມາເດືອນໜ້ານີ້ອາດຈະໂອເຄນະ. ເອົ້າ ເຮົາຊິໄດ້ເດີນທາງກ່ອນນະບັດນີ້. ໂອ້ຍ ເມື່ອຍທຸກຄົນເອີຍ. ມາຮອດພັກພູແລ້ວນະ ເຮົາຊິໄດ້ເດີນທາງຕໍ່ອີກນະ ແຕ່ວ່າເຮົາເຊົາເມື່ອຍກ່ອນທຸກຄົນ ຈັກປະມານ 10 ນາທີ ຫຼືວ່າ 15 ນາທີນະ. ເປັນໃດພັນທອງ ເມື່ອຍບໍ່? ເມື່ອຍ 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 ເມື່ອຍ. ໂອ້ຍ ເພື່ອຊິຮອດເນາະ ຄິດວ່າຊິຄ່ຳບໍ່ຄ່ຳເນາະ? ບໍ່ຄ່ຳ ບໍ່ຄ່ຳ ແຕ່ວ່າຊ່ວງນີ້ກໍຊິຮອດ 3 ໂມງແລ້ວໄດ໋ພັນທອງ. ແມ່ນ ຮອດ 3 ໂມງ ພັກຜ່ອນກ່ອນຈັກ 15 ນາທີຈັ່ງໄປເນາະ. ເອີ ເອົາ ທຸກຄົນຊິໄດ້ພັກຜ່ອນກ່ອນນະ. ໂອ້ຍ ທຸກຄົນ ຫຼັງຈາກເຊົາເມື່ອຍແລ້ວ ເຮົາກໍຊິໄດ້ເດີນທາງຕໍ່ນະ ຄືຊິລົງພັກພູແຫຼະທຸກຄົນ. ບາດນີ້ຫັ້ນລົງພັກພູ ກໍພຸ້ນແຫຼະ ລົງໄປທາງບ້ານຄຳເຕີຍພຸ້ນແຫຼະທຸກຄົນເອີຍ. ຫຼັງຈາກນັ້ນກໍຊິໄດ້ຂຶ້ນລົດມໍໄຊກັບບ້ານພານຮຽງນະ ພຸ້ນແຫຼະ. ຍັງບໍ່ໄດ້ເມືອບ້ານເທື່ອນະທຸກຄົນ ຍັງດົນເຕີບນະ. ໄປທຸກຄົນ ບາດນີ້ເດີນທາງກ່ອນ. ໄປ ພານທອງເຮັດຫຍັງນະຮະ? ຍັງຜູກໄກ່ຢູ່ ໄກ່. ໄປທຸກຄົນ ຜັກນົມຍານນີ້ຍັງເອົາເມືອໃຫ້ເມຍຢູ່ເນາະ. ໂອ້ຍ ເຈົ້າກໍໄດ້ທຸກຄົນ. ຫຼັງຈາກເຮົາລົງໄປແຕ່ລະເທື່ອນີ້ ຕ້ອງໄດ້ຜ່ານຜະໜັງຖ້ຳໂຕນີ້ທຸກຄົນ. ເບິ່ງໂຕໜັງສືເນາະ ໂຕໜັງສືເຂົາຂຽນໄວ້ ຈັກໃຜຂຽນໄວ້ທຸກຄົນ. ແນວນີ້ກໍຍັງຂຽນນະ. ບ່າວສັນຍາຊິອ່ານໃຫ້ເບິ່ງເດີ. ກູນຶກແລ້ວ ມຶງຕ້ອງອ່ານວ່າ ແບບນີ້ກໍຍັງຂຽນທຸກຄົນ. ອາກຸຍ ເບິ່ງຜະໜັງຖ້ຳທຸກຄົນ. ເວລາຝົນຕົກນີ້ເຮົາຈະສົ້ນຢູ່ໃນນີ້ໄດ້ນະ ບໍ່ປຽກເລີຍນະ ຈະວິດເລີຍ. ພຸ້ນທຸກຄົນ ຢູ່ພຸ້ນຈະເປັນບ້ານຄຳເຕີຍນະ ເມືອງລະຄອນເພັງທຸກຄົນ ແຕ່ວ່າເຮົາຊູມບໍ່ໄດ້. ເອົາ ເດີນທາງລົງກ່ອນບາດນີ້. ໂອ້ຍ ທຸກຄົນ ຄວາມຊັນນະ ຊັນຄັກຊັນແນ່ ຊັນຈິງລິງເລີຍ ຊັນຄືໜ້າຜາກເລີຍນະທຸກຄົນ. ຜູ້ໃດເບຣກບໍ່ຢູ່ນີ້ກໍຄືວ່າແຫຼະເນາະ ຫົວເຂົ່າແຕກເລີຍນະ. ໂອ້ ຄັນວ່າເວລາຂຶ້ນກໍຄວາມເນີນຂອງເພິ່ນພຸ້ນທຸກຄົນ ຕ້ອງໄດ້ຈ່ອງຂຶ້ນນະ. ນີ້ແຫຼະເຂົາເຈົ້າວ່າພັກພູທຸກຄົນ. ຊິຮອດພັກສຸດທ້າຍແລ້ວທຸກຄົນ ເມື່ອຍແຮງອີ່ຫຼີ. ໂອ້ຍ ທຸກຄົນເອີຍ ສຸດທ້າຍທ້າຍສຸດນັ້ນນີ້ ເມື່ອຍແລ້ວກໍມີແຮງທຸກຄົນ. ເຮົາຈະບໍ່ໄດ້ປີນແລ້ວນະບາດນີ້ ຄືວັນທີ 14 ເຮົາຊິໄດ້ຂຶ້ນໃໝ່ທຸກຄົນ ຊິໄດ້ຂຶ້ນໃໝ່ນະ ແຕ່ວ່າຂຶ້ນລົດອີຕອກໆຂຶ້ນນະ. ບ່າວສັນຍາເມື່ອຍແຮງ ໂທໃຫ້ພານຮຽງມາຮັບທຸກຄົນ. ສຳເລັດທຸກຄົນ ບາດນີ້ສຳເລັດໃນການລົງພູ ຫຼືວ່າໃນການເດີນປ່ານະ. ຄືເຮົາຊິໄດ້ກັບບ້ານກ່ອນທຸກຄົນ ຮອດດິນພຽງ ຫຼືວ່າຮອດທົ່ງພຽງແລ້ວນະ. ເຮົາຍົກທັບແຕ່ນີ້ກໍໄປເຊົາເມື່ອຍຢູ່ທີ່ເຮືອນຂອງພານໃຫຍ່ ຫຼືວ່າຂອງອ້າຍກິດນະທຸກຄົນ. ໄປເດີນທາງທຸກຄົນບາດນີ້. ໄປໃສເດນີ້ຮະ? ແກ່ໄມ້ ແກ່ໄມ້. ຄິດວ່າມາຮັບຂ້ອຍບໍ່? ບໍ່. ບໍ່. ໂອ້ຍ ທຸກຄົນເອີຍ ໝານຢູ່ ໝານຢູ່. ໂອ້ ຜ່ານໝໍ້ທຸກຄົນ. ແກ່ໄມ້ຢູ່ໃສເດນີ້ຮະ? ຄິດວ່າມາຮັບຂ້ອຍບໍ່ແມ່ນຕິ? ມາຮັບໝົດແລ້ວ ໄດ້ແຕ່ວ່າ ໂອ້ຍ ເມື່ອຍທຸກຄົນເອີຍ. ເພິ່ນມາແກ່ໄມ້ເພິ່ນທຸກຄົນ ໄມ້ເຊັ່ນສອງສາມໂຕນະ ບໍ່ໄດ້ຫຼາຍດອກ. ນີ້ ສາມຄົນທຸກຄົນ ສະພານໝໍ້ເພິ່ນ. ລົງມາແລ້ວ ລົງມາແລ້ວ. ໝານຢູ່ ໝານຢູ່. ໄປເດີນທາງກ່ອນເດີ ບາດນີ້ເດີ. ເດີນທາງໄປທ່າເຮືອນອ້າຍກິດພຸ້ນແຫຼະທຸກຄົນ. ເພິ່ນກະໄດ້ມາເອົາໄມ້ເພິ່ນເລັກໆນ້ອຍໆນະ. ເອົາ ຊິຮອດເຮືອນພານໃຫຍ່ແລ້ວທຸກຄົນ. ເມື່ອຍກໍເມື່ອຍນະ. ພານຮຽງເພິ່ນເອົາລົດໃຫຍ່ມາຮັບທຸກຄົນ. ໂອ້ຍ ໃຈຊິຂາດລະ ເມື່ອຍ ຫິວເຂົ້າ. ຍ່າງມາແຕ່ຈັກໂມງພໍ? ມາແຕ່ 11 ໂມງ. 11 ໂມງຮອດພີ້. ຈັກໂມງເດນີ້? ປະມານວ່າ 3 ໂມງ 4 ໂມງ 3 ໂມງປາຍເນາະ. 3 ໂມງ. ເພິ່ນເອົາລົດໃຫຍ່ມາຮັບ. ຊິນັ່ງນອກດອກ ນັ່ງໃນບໍ່ໄດ້ທຸກຄົນ ຊິເມົາລົດເພິ່ນນະ ເມື່ອຍ. ໂອ້ຍ ໂອ້ ລົດໃຫຍ່ຈອດຢູ່ເຮືອນພານໃຫຍ່ພຸ້ນນະ ລົດພານຮຽງເພິ່ນທຸກຄົນ. ໂອ້ ເອົາລົດໃຫຍ່ພຸ້ນບໍ່ມາຮັບນີ້. ໂອ້ຍ ເມື່ອຍເດ້ ຫິວເຂົ້າອີ່ຫຼີ. ຫິວເຂົ້າ. ເມື່ອຍບໍ່? ເມື່ອຍ. ຍ່າງມາແຕ່ອາເລົາ ຫຼືຍ່າງມາແຕ່ເຊນວນ? ຍ່າງມາແຕ່ເຊນວນ. ຕຶງບໍ່? ຈັກໂມງອອກມາ? ຍ່າງມາແຕ່ທ່ຽງຫັ້ນແຫຼະ. ບໍ່? ເອົາ ທຸກຄົນເຊົາເມື່ອຍກ່ອນນະບັດນີ້. ໂອ້ ບໍ່ໄຫວ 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 ເມື່ອຍເລີຍ. ເພິ່ນເອົາລົດໃຫຍ່ມາຮັບທຸກຄົນ ເຮົາຊິຢູ່ນອກນີ້ແຫຼະ ເມື່ອຍນະ. ໂອ້ຍ ບໍ່ເຂົ້າຢູ່ນຳເພິ່ນດອກ. ເອົາ ບາດນີ້ຊິໄດ້ກັບບ້ານກັບຊ່ອງກ່ອນນະທຸກຄົນ. ເຮີ້ຍ ພານທອງຂີ່ລົດຈັກເມືອກ່ອນນະ ເພາະວ່າເພິ່ນເອົາລົດຈັກມາ ທາງເຮົາກໍເອົາລົດຈັກມາ ແຕ່ພານຮຽງເພິ່ນຂີ່ເມືອມື້ວານມື້ຊືນທຸກຄົນ. ເອົາ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຂອບມຸກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ. ໂອເຄ.